ສະບາຍດີທຸກຄົນເນາະ, ຕອນນີ້ກະຄລິບນີ້ເກັບດອງໄວ້ເປັນເດືອນແລ້ວເນາະ 2 ເດືອນ 3 ເດືອນ. ອັນນີ້ກໍຈະເປັນພິທີສູ່ຂວັນເນາະ ແລ້ວກໍມີວັນເກີດຫຼານພ້ອມ ກ່ອນທີ່ຈະເດີນທາງມາອາເມລິກາເນາະ ເປັນຄັ້ງແລກເລີຍ. ນີ້ທີມງານສາມແຈ້ງເຂົາກໍມາອວຍພອນໃຫ້ ໂອ້ ກະດຸກກະດິກ. ນີ້ກໍຈະເປັນພີ່ນ້ອງເນາະ ແລ້ວກໍຈະມີໝູ່ເພື່ອນທັງຫຼາຍ ແລ້ວກໍເອື້ອຍອ້າຍນ້ອງອ້າຍຮັກເນາະ ນີ້ແກ້ງໝີເນາະ. ຕອນນີ້ກຳລັງເດີນທາງໄປເນາະ ກະອ້າຍເຂີຍເປັນຄົນຂັບລົດໃຫ້ ແກ້ງຂອງ ກຳລັງໄປສະໜາມບິນ. ນີ້ມາຮອດແລ້ວພຸ້ນ ໂບກໄມ້ໂບກມື ຄົນເສື້ອຟ້ານີ້ກຽມຊິໄປນຳເດ້ນີ້ເນາະ. ແລ້ວກະກຽມ ນີ້ລະຫວ່າງລໍຖ້າເນາະ ຫຼັງຈາກເຊັກອິນແລ້ວ ເຮົາກໍມາລໍ ລໍ ລໍ ລໍ. ນີ້ມີຄົນຕີສະໜິດກັບຜູ້ສາວແລ້ວໜຶ່ງ ນາງຕື່ນເຕັ້ນແຮງ ເຫັນລິບກັບເຫັນຄັນໄດເລື່ອນເນາະ. ໂອ້ຍ ຈັ່ງແມ່ນເພິ່ນເກັ່ງເດີ ເຫັນບໍ່ ທັງເຕັ້ນທັງຢອກ. ແລ້ວກໍມາຂໍກຳລັງໃຈກ່ອນຊິຂຶ້ນເຄື່ອງນີ້ ຈຸບໆ. ນັ້ນ ມີຄົນບາຍບາຍ ອັນນີ້ໄຫ້ລຳແລ້ວໜຶ່ງ ແພງ. ຫຼັງຈາກຂຶ້ນຍົນເນາະ ຕອນນີ້ເຮົາກໍຈະຂີ່ລາວມາເນາະ ແລ້ວກໍລົງມາຮອດກຸງເທບແລ້ວລຽບຮ້ອຍ. ເຮົາກໍຈະມາລໍຖ້າປະມານ 2 ຊົ່ວໂມງ ແລ້ວກໍມາເຊັກອິນເນາະ. ສຳລັບຄົນທີ່ເດີນທາງບໍ່ຕ້ອງຢ້ານ ເພິ່ນຈະມີສະຕິກເກີໂຕນີ້ໃຫ້. ຕອນນີ້ເຮົາກໍກຳລັງກຽມໂຕເນາະ ຂຶ້ນຍົນໄປໄທເປ. ຕອນນີ້ກໍງຸງງິງງຸງງິງ ອາກາດຈະເຢັນໆແດ່ໜ້ອຍໜຶ່ງເນາະ. ນີ້ລົງມາແລ້ວກໍກຽມຕໍ່ເລີຍ ຄືມາຮອດນີ້ແລ້ວ ປົກກະຕິຕ້ອງຖ້າບໍ່ດົນເນາະ ແຕ່ວ່າຍົນດີເລໜ້ອຍໜຶ່ງ ກໍໄດ້ຂຶ້ນຍົນຊ້າໜ້ອຍໜຶ່ງ ກໍຈະມີຜ້າຫົ່ມອາໄລທຳໄມໃຫ້ເນາະ. ໄດ້ເວລານັບຖອຍຫຼັງບັດນີ້ນະ. ໂອ້ ອັນນີ້ຂຶ້ນໄທເປມາແລ້ວເດີ ມານັ່ງຖ້າຢູ່ໄທເປປະມານຊົ່ວໂມງໜຶ່ງເນາະ ຊົ່ວໂມງເຄິ່ງ. ຕອນນີ້ເຮົາກໍຈະ ອັນນີ້ສັບໄປສັບມາໜ້ອຍໜຶ່ງເນາະ ເພາະວ່າຄລິບດອງໄວ້ດົນ. ອັນນີ້ຂຶ້ນຍົນໄທເປມາເນາະ ໂອ້ ເມື່ອກີ້ແມ່ນຍົນຈາກໄທ. ນີ້ກໍຈະມີອາຫານ ອາຫານເປັນຕາແຊບແຮງເນາະ ເຂົາເຈົ້າກໍຈະມາໃຫ້ສາມສີ່ຄາບນີ້ແຫຼະ ຄືຈື່ບໍ່ໄດ້ເນາະ. ອັນນີ້ກໍພໍ່ແມ່ຂອງໝູ່ທີ່ວ່າ ບໍ່ແມ່ນໝູ່ເນາະ ເປັນນ້ອງສາວທີ່ເຈີກັນລະຫວ່າງການເດີນທາງເນາະ. ອັນນີ້ກໍຈະນັບຖອຍຫຼັງນີ້ ໄດ້ເວລາ ນີ້ຮອດແລ້ວ ມາຮອດຕອນນີ້ກໍຈະເປັນ ເພິ່ນປະກາດວ່າໃກ້ຊິຮອດເນາະ ກຽມໂຕລົງສະໜາມບິນຊານຟຣານແລ້ວເນາະ. ຕອນນີ້ກໍຄືອາກາດແບບໂຄດດີ ເບິ່ງຢູ່ທາງນອກ ແຕ່ວ່າຕອນນີ້ເປັນຊ່ວງທີ່ວ່າຕາເວັນກຳລັງຊິຕົກດິນເນາະ. ຕອນນີ້ເຮົາກໍຍັງຢູ່ເທິງເຄື່ອງຢູ່ ຊ່ວງນີ້ກໍລໍ ລໍ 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 ປ່ອຍ ປ່ອຍໄປ. ຫຼັງຈາກລົງຍົນມາແລ້ວ ເຮົາກະຖ່າຍຮູບກັບນ້ອງສາວບາດໜຶ່ງ ແລ້ວກະມາເລີຍເນາະ. ຄືເປັນໂຊກດີແຮງເນາະ ມາກະບໍ່ໄດ້ຖືກກວດອີ່ຫຍັງເລີຍ. ບາດນີ້ເຮົາກໍອອກມາ ອອກມາແລ້ວກະຈະມີຄົນມາຮັບເນາະ ກໍມີເອື້ອຍ ແລ້ວກະສາມີມາຖ້າຮັບນະ. ນີ້ດີໃຈແຮງ ແບບຕື່ນເຕັ້ນ ບໍ່ຮູ້ຊິຈັ່ງໃດເລີຍ ລອດໂຕມາໄດ້ໂດຍທີ່ບໍ່ຕ້ອງຖືກກວດຖືກກັກອີ່ຫຍັງເລີຍເນາະ. ນີ້ສາມີມາຮັບ ຕື່ນເຕັ້ນທັງສອງຄົນເລີຍ ບໍ່ເຫັນກັນ 2 ປີປາຍເນາະ ຜູ້ໃດກະເຂີນໆແດ່ໜ້ອຍໜຶ່ງນະ. ກຳລັງເດີນທາງ ອັນນີ້ອອກຈາກຊານຟຣານມາບ້ານກະປະມານ 30 ນາທີເນາະ ແຕ່ມື້ນີ້ກໍຈະລົດຕິດແດ່ໜ້ອຍໜຶ່ງ ກໍຈະປະມານ 45 ນາທີ. ນີ້ກໍຈະເປັນຂົວຂ້າມທະເລເນາະ ຕອນນີ້ຂົວຂ້າມໂຕນີ້ເຈັດດອນ ຕອນນັ້ນແຄ່ນັ້ນແຫຼະ ເທົ່າທີ່ຮູ້ມາ. ອັນນີ້ມາຮອດເຮືອນແລ້ວ ນີ້ຊື້ອັນນີ້ມາປະໄວ້ໃຫ້ ສຽບໃຫ້ພ້ອມ ໄດເປົ່າຜົມເນາະ ແລ້ວກໍຈະມີແປງຖູແຂ້ວ ນີ້ ມັນກໍກຽມປະໄວ້ໃຫ້ ແລ້ວຕື່ນເຊົ້າມາຮູ້ບໍ່ ໄປງານດອງຈ້າ. ຮັກນະ ຈຸບໆ.